ສະບາຍດີ, ມື້ນີ້ຈະມາແນະນຳວິທີແກ້ບັນຫາການປຣິ້ນເອກະສານບໍ່ໄດ້ເນາະ. ເຊິ່ງບັນຫານີ້ຜູ້ໃຊ້ຄອມພິວເຕີທົ່ວໄປເນາະ ຈະພົບເຫັນເລື້ອຍໆ. ແລ້ວຖ້າຫາກຜູ້ບໍ່ຮູ້ເນາະ ຈະແກ້ບໍ່ໄດ້, ຈຳເປັນຕ້ອງໄດ້ຍໍໄປຫາຮ້ານແປງ ຫຼືວ່າຕ້ອງໄດ້ເອີ້ນຊ່າງເຂົ້າມາ, ເຊິ່ງກໍຈະຕ້ອງໄດ້ເສຍເງິນເນາະ. ດັ່ງນັ້ນ ມື້ນີ້ຂ້າພະເຈົ້າຈະມາແນະນຳວິທີແກ້ເນາະ ງ່າຍໆ, ຖ້າເບິ່ງແລ້ວຮັບຮອງວ່າບໍ່ໄດ້ເສຍເງິນອີກຕໍ່ໄປເນາະ. ສຳລັບວິທີແບບນີ້ ເຮົາໄປເບິ່ງນຳກັນເນາະ. ບັນຫາການປຣິ້ນເອກະສານບໍ່ໄດ້ມີຫຼາຍບັນຫາ, ແຕ່ບັນຫາໜຶ່ງທີ່ພົບແລ້ວຜູ້ໃຊ້ສ່ວນຫຼາຍບໍ່ຮູ້ຈຸດແກ້ເນາະ. ເຊິ່ງກໍເຮົາໄປເບິ່ງນຳກັນ. ເຮົາຄລິກເຂົ້າປຸ່ມປຣິ້ນໄປແລ້ວ ເຫັນບໍ່? ບາງຄັ້ງນີ້ຄລິກເຂົ້າປຸ່ມປຣິ້ນມາ ອັນນີ້ ປຸ່ມປຣິ້ນກັບກັອບປີ້ນີ້ຕັ້ງຄ່າບໍ່ໄດ້ເນາະ. ຈະເປັນສີຈາງໆ ຄລິກເຂົ້າໃສ່ບໍ່ໄດ້ ຫຼືບາງຄັ້ງນີ້ກໍຄລິກເຂົ້າໄດ້ປົກກະຕິ ແຕ່ປຣິນເຕີຈະເສີຍໆເນາະ, ຄອມກໍເສີຍໆ ບໍ່ເຮັດວຽກ. ເຮົາມາກວດສອບເບິ່ງ ປຣິນເຕີກໍເປີດຢູ່ແລ້ວ. ສາຍຕໍ່ມາຫາຄອມພິວເຕີກໍຕໍ່ຢ່າງດີຢູ່ແລ້ວ ປົກກະຕິທຸກຢ່າງ, ແຕ່ຢູ່ໆຄືວ່າເສີຍໆແບບນີ້ເນາະ, ຄລິກເຂົ້າໄປແລ້ວບໍ່ມີຫຍັງ. ນີ້ ບ່ອນທີ່ຈະໄປຕັ້ງຄ່າໄປເລືອກປຣິນເຕີກໍບໍ່ໄດ້ເນາະ, ເປັນແບບນີ້. ປົກກະຕິນີ້ຄອມພິວເຕີເຮົາຈະຕັ້ງໄດຣເວີປຣິນເຕີເຂົ້າໄປ, ເວລາຄລິກນີ້ມັນຈະເຫັນວ່າປຣິນເຕີຂອງເຮົານີ້ເປັນຍີ່ຫໍ້ຫຍັງເນາະ, ອາດຈະເປັນແຄນອນບໍ ເອັບຊັນບໍ ແຮັກພີ ຫຍັງຫຼາຍໆຢ່າງໄປ. ແຕ່ຕອນນີ້ຄລິກແລ້ວບໍ່ມີຫຍັງເນາະ. ແຕ່ມາຄລິກເຂົ້າປຸ່ມປຣິ້ນຢູ່ນີ້ກໍບໍ່ໄດ້ເນາະ, ເສີຍໆທຸກຢ່າງ. ປຣິນເຕີກໍບໍ່ເຮັດວຽກ ເສີຍໆຢູ່. ສາຍທຸກຢ່າງເຊື່ອມຕໍ່ຢ່າງດີ ເປີດຢ່າງດີ ແຕ່ບໍ່ໄດ້ເນາະ. ວິທີແກ້ຈຸດນີ້ກໍເຮົາໄປເບິ່ງນຳກັນເນາະ, ກໍມີຫຼາຍຂັ້ນຕອນທີ່ຊັບຊ້ອນ ແຕ່ຮັບຮອງວ່າເບິ່ງແລ້ວເປັນແທ້ແນ່ນອນເນາະ. ເຮົາໄປເບິ່ງນຳກັນວ່າມັນມີບັນຫາຢູ່ຈຸດໃດ. ກ່ອນອື່ນນີ້ ລັກສະນະແບບນີ້ ເຮົາຕ້ອງໄປຫາຕົວເຊີວິສໄດຣເວີກ່ອນນະ, ຄືເຂົ້າຫາສະຕາດນີ້ ແລ້ວກໍມາຫາມາຍຄອມພິວເຕີ ຫຼືວ່າຄອມພິວເຕີ ນີ້ເນາະ ຕົວນີ້ ແລ້ວກໍຄລິກຂວາໃສ່ ເລືອກເອົາແມເນຈ ແບບນີ້ ເລືອກຕົວນີ້ເນາະ. ຄລິກເຂົ້າໄປເລີຍ ມານີ້ ແລ້ວໃຫ້ຄລິກເຂົ້າຫາເຊີວິສ ເຊີວິສ ມາເລືອກຕົວນີ້ເນາະ ເຊີວິສ ຄລິກເຂົ້າໄປ. ຄລິກເຂົ້າໄປແລ້ວ ມັນຈະມີຕົວເຊີວິສຫຼາຍຕົວເລີຍຢູ່ໃນຄອມພິວເຕີເຮົາເນາະ. ເຮົາກໍມາເລືອກຊອກຫາຈຸດທີ່ເຮົາຕ້ອງການ ກໍຄືປຣິນເຕີ ເລື່ອນໄປເລື້ອຍໆ ຈົນກວ່າຈະພົບຄຳວ່າປຣິນເຕີສະປູເລີເນາະ ຕົວນີ້ນີ້ ປຣິນເຕີສະປູເລີ. ເຮົາຕ້ອງໄປເບິ່ງຈຸດນີ້ສາກ່ອນນະ. ເດ ເຮົາມາສັງເກດເບິ່ງ ມັນຈະບອກຢູ່ນີ້ວ່າດິເຊເບິນລະນະ, ມັນອາດຈະຖືກປິດລະ ໂດຍບາງຄັ້ງອາດຈະແມ່ນໄວຣັສເຂົ້າໄປລົບກວນລະບົບ ຫຼືມີຜູ້ໃຊ້ບາງຄົນຕັ້ງໃຈລັອກໄວ້ ຫຼືບາງເທື່ອນີ້ຜູ້ໃຊ້ກໍໃຊ້ບໍ່ເປັນແດ່ເນາະ, ຄລິກໄປຄລິກມາກໍເລີຍລັອກຢູ່. ເຮົາຕ້ອງໄປເປີດຈຸດນີ້ກ່ອນວ່າຈະໄດ້ແທ້ຫຼືບໍ່. ດັບເບິນຄລິກເຂົ້າໄປເນາະ, ອອກມາໜ້າຕ່າງນີ້ ທີ່ຫ້ອງນີ້ເນາະ ສະຕາດອັບໄທບ໌ ຕົວນີ້ ມັນຖືກປິດຢູ່. ເຮົາຕ້ອງໄປເປີດມັນກ່ອນ ໂດຍເລືອກນີ້ ແລ້ວກໍເລືອກຄຳວ່າອອໂຕເມຕິກຕົວນີ້ເນາະ ຫຼືອອໂຕເມຕິກດີເລຢູ່ເທິງນີ້ກໍໄດ້ຄືກັນ. ເລືອກ ຫຼັງຈາກນັ້ນເຮົາມາກົດປຸ່ມແອັບພລາຍຢູ່ລຸ່ມນີ້ເນາະ, ແອັບພລາຍໄປ. Apply ແລ້ວ ປຸ່ມ Start ນີ້ກໍຈະປາກົດອອກມາ ຫ້ອງເລີຍເນາະ. ໃຫ້ຄລິກເຂົ້າປຸ່ມ Start ນີ້ ເພື່ອໃຫ້ລະບົບເລີ່ມເຮັດວຽກ. ຄລິກເຂົ້າໄປ ເຫັນບໍ່? ມັນຈະເຮັດວຽກສະແກນເຂົ້າໄປ. ຫຼັງຈາກໄດ້ແລ້ວ ເຮົາກໍກົດໂອເຄ. ມາສັງເກດຄືນ ຕອນນີ້ເນາະ ມັນຈະບອກວ່າ Start ແລ້ວ ອອໂຕເມຕິກໄປແລ້ວເນາະ. ບາດນີ້ເຮົາຈະປິດໜ້າຕ່າງນີ້ ແລ້ວກັບໄປຫາເອກະສານຂອງເຮົາ ລອງໄປປຣິ້ນເບິ່ງຈະໄດ້ແທ້ບໍ່. ມາຫາປຣິນເຕີເນາະ ຕົວນີ້ ປຣິ້ນ ເດ້ ມາແລ້ວເນາະ. ເຕັນປັບເຂົ້າມາ ເດ້ ສາມາດເລືອກຊື່ຍີ່ຫໍ້ປຣິນເຕີຂອງເຮົາໄດ້ແລ້ວເນາະ. ຕົວໃດທີ່ສະແດງເປັນສີຂຽວ ສະແດງວ່າຕົວນີ້ເປັນຕົວທີ່ກຳລັງເຊື່ອມຕໍ່ຢູ່ເນາະ. ເທົ່ານີ້ ຈະຕ້ອງການຕັ້ງຄ່າຫຍັງເພີ່ມເຕີມກໍໄດ້ ນີ້ ທີ່ຫ້ອງນີ້ເນາະ ນີ້ ປັບໄດ້ລະ. ທີ່ຫ້ອງປຣິ້ນ ເວລາເອົາເມົາສ໌ຈີ້ໃສ່ ມັນຈະສະແດງເປັນສີຟ້າອ່ອນອອກມາ ສະແດງວ່າຕອນນີ້ເຮົາປຣິ້ນໄດ້ແລ້ວເນາະ. ຄລິກເຂົ້າໄປເລີຍ ຖ້າຕ້ອງການປຣິ້ນເອກະສານເນາະ. ຕອນນີ້ເຮົາແກ້ໄດ້ແລ້ວ ເຮົາກໍພຽງແຕ່ຄລິກເຂົ້າໄປ ປຣິນເຕີກໍຈະເລີ່ມປຣິ້ນເອກະສານທັນທີເນາະ. ກໍເປັນອີກເຕັກນິກໜຶ່ງທີ່ແກ້ບັນຫາຄອມພິວເຕີ. ຂໍຂອບໃຈທີ່ຕິດຕາມຮັບຊົມວິດີໂອຂອງຂ້າພະເຈົ້າເນາະ. ຂໍຂອບໃຈ.